ຂອງແຊບແລ້ວແຕ່ຜູ້ມັກຄັບ, ມັກໃຜມັກມັນ, ແຕ່ລະຄົນມັກບໍ່ຄືກັນ. ມັນກໍຄືຄວາມສຸກທີ່ຄົນເຮົາມີບໍ່ສ່ຳກັນນັ້ນລະຄັບ. ບາງຄົນມີຄວາມສຸກທີ່ໄດ້ກິນອາຫານຫຼູໆແພງໆ, ວິວຫຼັກແສນຫຼັກລ້ານ, ແຕ່ບາງຄົນແຄ່ໄດ້ກິນເຂົ້າຝີມືອີ່ພໍ່ອີ່ແມ່, ໄດ້ກິນເຂົ້ານຳທົ່ງນຳນາ, ແນວກິນເກົ່າໆທີ່ອີ່ພໍ່ອີ່ແມ່ພາກິນ, ມັນກໍສຸກໃຈແລ້ວຄັບ. ຕົ້ນທຶນວິຖີຊີວິດທີ່ແຕກຕ່າງກັນ, ມັນກໍເຮັດໃຫ້ຄົນເຮົາສຸກໃຜສຸກມັນ, ວ່າກັນບໍ່ໄດ້. ເຮົາຖືກລ້ຽງມາຈາກແນວກິນແບບໃດ, ເຮົາກໍມັກອັນນັ້ນ, ບໍ່ແປກດອກຄັບ. ບໍ່ແປກທີ່ແນວກິນບ້ານເຮົາຊິສ້ອນຄວາມຊົງຈຳ, ຄວາມຜູກພັນໄວ້ໃນນັ້ນ. ກິນໄປຄິດຮອດບ້ານໄປ, ຄິດພໍ້ສະໄໝແຕ່ກີ້ແຕ່ກ່ອນ, ຄິດຮອດຕອນອອກໄປຫາມາຢາກມາກິນ. ເຮົາເຄີຍຜູກພັນກັບແນວກິນອັນໃດ, ໄປຢູ່ໄກບໍ່ໄດ້ກິນຄືເກົ່າ, ເຮົາກໍຢາກຫວນຄືນກັບມາກິນມັນອີກ. ແນວກິນຫຼາຍຢ່າງມັນກາຍເປັນພາບແທນຂອງໄທບ້ານເຮົາເລີຍກໍວ່າໄດ້ຄັບ. ແຄ່ເຫັນເຂົ້າໜຽວ, ສົ້ມຕຳ, ລາບກ້ອຍຂ້າງທາງ ຫຼືແນວກິນອີສານບ້ານເຮົາຢູ່ຕ່າງຖິ່ນ, ເຮົາກໍຄິດຮອດບ້ານແລ້ວ. ແຕ່ເຊື່ອບໍ່ຄັບ, ມັນບໍ່ແຊບສ່ຳກັບມາກິນນຳຄອບຄົວເຮົາ. ເຮົາບໍ່ເຄີຍບອກວ່າແນວກິນບ້ານເຮົາດີກວ່າໄທອື່ນ, ແຄ່ຢາກບອກວ່າສຳລັບເຮົາແລ້ວ, ແນວກິນຝີມືອີ່ພໍ່ອີ່ແມ່ແຊບທີ່ສຸດສຳລັບເຮົາເທົ່ານັ້ນ, ແມ້ວ່າມັນອາດບໍ່ໄດ້ແຊບສຳລັບຄົນອື່ນກໍຕາມຄັບ. ເຮົາຜູກພັນກັນມາຄົນລະຢ່າງ, ກິນມາຄົນລະແບບ, ກິນແບບໃຜແບບມັນ, ສຸດທ້າຍເຮົາບໍ່ເຄີຍຫຼົງລືມແນວກິນຖິ່ນຖານບ້ານເກີດໄດ້ຈັກເທື່ອ. ຍິ່ງນັບມື້ຍິ່ງໂຫຍຫາ, ຍິ່ງຖອຍຫ່າງໄກບ້ານ, ຍິ່ງຄິດຮອດ, ຍິ່ງຢາກກິນ, ມັນເປັນທຳມະຊາດຂອງຊີວິດ. ຈິງໆ ວິຖີເດີມໆຂອງໄທບ້ານເຮົາຢູ່ງ່າຍກິນງ່າຍ, ຕິດດິນ, ກິນຕາມມີຕາມເກີດ, ຫາຫຍັງພໍໄດ້ກິນ, ເພິ່ນກະເຮັດສູ່ລູກສູ່ຫຼານກິນ. ແຕ່ແນວກິນຫຼາຍຢ່າງກວ່າຊິຫາມາໄດ້, ມັນເມື່ອຍ, ມັນກໍເລີຍກາຍເປັນຄວາມຊົງຈຳ. ພໍເຮົາໄດ້ກັບມາກິນ, ກໍມັກຊິຄິດຮອດຄວາມເກົ່າຄາວຫຼັງ, ຄິດຮອດ